ບັນຫາລູກຄ້າຫຼາຍຄົນເພິ່ນແຊັດມາຖາມເນາະ ວ່າບາງເທື່ອ ປົກກະຕິມັນຈະແໜ້ນເນາະ ມັນຈະມີນັອດຈັບ ມັນຈະມີກະແຈແບບນີ້ ຫຼືວ່າກະແຈນ້ອຍກວ່ານີ້ເນາະ ຫັນອອກ ແລ້ວກໍມາຍຕົວນີ້ອອກເນາະ ມາຍຕົວນີ້ອອກ. ສະບາຍດີເນາະ ສະບາຍດີອ້າຍນ້ອງສາຍລາທຸກຄົນເນາະ ຫຼືວ່າທີ່ຮັກມັກໃນອຸປະກອນສາຍລາ. ມື້ນີ້ເຮົາຊິມາເຮັດຄລິບແປງ ຕົວນີ້ຈະເປັນຄັນສາກ ໃຫ້ລູກຄ້າເບິ່ງເນາະ ເພາະວ່າມັນມີບັນຫາລູກຄ້າຫຼາຍຄົນເພິ່ນແຊັດມາຖາມເນາະ ວ່າບາງເທື່ອຊື້ເຄື່ອງໄປ ແລ້ວເວລາໃສ່ຫາງແລ້ວ ແລ້ວເວລາໃສ່ກັບຄືນແລ້ວມັນຫຼົມເນາະ ຫຼືວ່າມັນຫຼວມແບບນີ້ນະ ມັນເປັນນຳຫຍັງ ຫຼືວ່າມັນຊື້ໄປດົນແລ້ວ ຫຼືວ່າເອົາປະໄວ້ແລ້ວ ເອົາໄວ້ແລ້ວມັນບໍ່ຄືເກົ່າເນາະ. ປົກກະຕິມັນຈະແໜ້ນເນາະ ມັນຈະແໜ້ນ ເວລາເຮົາຫາງຄືນແລ້ວມັນຈະແໜ້ນເນາະ. ຕົວນີ້ເວລາລົມຕີອອກໄປແລ້ວມັນຈະແໜ້ນ ແຕ່ຖ້າປະໄວ້ດົນແລ້ວມັນຈະເປັນແບບນີ້ ເປັນແບບນີ້ເນາະ ເປັນອ່ອນແບບນີ້ເນາະ. ຕົວນີ້ແມ່ນສຳລັບມືໃໝ່ເນາະ ເປັນແບບນີ້ນະ ສຳລັບມືໃໝ່. ເຮົາຊິມາບອກເນາະ ງ່າຍໆເນາະ ຕົວນີ້ບໍ່ຫາໄປແປງຢູ່ຮ້ານເນາະ. ຕົວນີ້ເຮົາສາມາດແປງເອງໄດ້ເນາະ. ກ່ອນອື່ນເນາະ ເຮົາແກະນັອດຕົວນີ້ເນາະ ມັນຈະມີນັອດຈັບບູດແຫວນຂອງເຂັມໂຫຼດລູກຢູ່ນີ້ເນາະ. ມັນຈະມີນັອດຈັບ ມັນຈະມີກະແຈແບບນີ້ ຫຼືວ່າກະແຈນ້ອຍກວ່ານີ້ເນາະ ຫັນອອກ ແລ້ວກໍມາຍຕົວນີ້ອອກເນາະ ມາຍຕົວນີ້ອອກ ແລ້ວມາປ່ຽນໂອລິງຕົວນີ້ເນາະ ໂອລິງຕົວນີ້ ຫຼືເພາະວ່າເຮົາເຄີຍຊື້ຂາຍຫຼາຍຊຸດເນາະ ມາຈາກໂຮງງານຫັ້ນນະ ບາງເທື່ອເຂົາກໍລືມໃສ່ໃຫ້ເນາະ ຕົວນີ້ ສຳລັບໂອລິງຢາງຕົວນີ້ເນາະ ຫຼືວ່າໃຊ້ງານດົນໄປແລ້ວ ໂອລິງຕົວນີ້ຈ່ອຍເນາະ ໂອລິງຕົວນີ້ຈ່ອຍ ມັນຈະເປັນແບບນີ້ເລີຍເນາະ ເຮົາຊຸກເຂົ້າແລ້ວມັນຈະບໍ່ເຂົ້າເນາະ ເຮົາຊຸກເຂົ້າແລ້ວມັນຈະບໍ່ເຂົ້າ ມັນຈະເປັນແບບນີ້ເນາະ. ແລ້ວເຮົາກະງ່າຍໆເນາະ ແກະຕົວນີ້ອອກມາ ແລ້ວກະເອົາບູດຕົວນີ້ອອກເນາະ ແລ້ວກະມືໜຶ່ງຈັບແບບນີ້ເນາະ ຈັບແບບນີ້ ຫາງອອກມາ ນີ້ ຫາງແບບນີ້ອອກມາ ເອົາຕົວນີ້ອອກມາ ເອົາບູດຕົວນີ້ອອກມາ ແລ້ວກໍເອົາໂອລິງໃສ່ນີ້ເນາະ ເອົາໂອລິງຕົວນີ້ໃສ່ ຄືຕົວນີ້ເລີຍເນາະ. ສ່ວນໂອລິງຕົວນີ້ເຮົາກໍມີຂາຍຄືກັນເນາະ ຂາຍເປັນເຊັດ. ຕົວນີ້ຈະເປັນໂອລິງສຳລັບສາຍ PCP ໂດຍສະເພາະເນາະ. ຕົວນີ້ຈະເປັນໂອລິງລຸ້ນແຂງເນາະ. ເອົາຕົວນ້ອຍ ຕົວເບີນ້ອຍສຸດນີ້ ຕົວເບີນ້ອຍສຸດນີ້ ໃສ່ຕົວນີ້ ໃສ່ຕົວນີ້ ໃສ່ແບບນີ້ເລີຍເນາະ ໃສ່ແບບນີ້ແລ້ວກໍລູດລົງໄປ ໃສ່ເຂັມຕົວນີ້ ແກະບູດຢາງຕົວນີ້ມາ ແລ້ວກໍໃສ່ຕົວນີ້ເນາະ. ນີ້ ເອົາຕົວບູດເນາະ ໂທດເນາະ ບໍ່ແມ່ນບູດຢາງ ເອົາບູດຕົວນີ້ອອກມາ. ບາງອັນຈະເປັນບູດທອງເນາະ ບາງອັນຈະເປັນບູດອາລູແບບນີ້ເລີຍ. ເຮົາແກະອອກມາແລ້ວກໍໃສ່ແບບນີ້ເນາະ. ຫຼັງຈາກໃສ່ຮຽບຮ້ອຍ ເຮົາກໍເອົາຕົວບູດນີ້ໃສ່ຄືນເນາະ ໃສ່ຕົວເຂັມກ່ອນ ໃສ່ຕົວເຂັມກ່ອນ. ຫຼັງຈາກນັ້ນແລ້ວກໍໃສ່ຕົວເຂັມ ໃສ່ຕົວເຂັມຮຽບຮ້ອຍ ແລ້ວເຮົາກໍໃຫ້ມັນຊື່ເນາະ ໃຫ້ມັນຊື່ກັບຕົວນີ້ເນາະ ຕົວນີ້ໃຫ້ມັນຊື່ ເພາະວ່າຖ້າສົມມຸດມັນຫຼຸບເກີນໄປກໍ ເວລາເຮົາຍັດໃສ່ມັນຈະຄັບເນາະ ຫຼືວ່າຖ້າສົມມຸດເຮົາເຮັດສ່ວນອອກມາ ເຮົາໃສ່ໂມ່ກໍບໍ່ໄດ້ເນາະ. ຕົວນີ້ມັນແບບນີ້ ແລ້ວກໍຫັນນັອດໃສ່ເນາະ ຫັນນັອດຈັບໃສ່. ເຮົາມາລອງເບິ່ງວ່າເຮົາປ່ຽນໂອລິງ ໂອລິງນະ ມັນຊິເປັນແບບໃດນະ ນະ ເຫັນບໍ່? ງ່າຍໆແບບນີ້ເນາະ ເວລາເຮົາປ່ຽນໂອລິງ ເຫັນບໍ່? ເຮົາສັ່ນກໍບໍ່ເປັນຫຍັງເນາະ. ນີ້ ເວລາຫາງຂຶ້ນຄ້ອນເນາະ ຫາງຂຶ້ນຄ້ອນປັບ ແລ້ວກໍໃສ່ແບບນີ້ ນີ້ ມັນກໍບໍ່ເປັນຫຍັງເນາະ ມັນບໍ່ໄດ້ສັ່ນ. ເພາະວ່າຫຍັງ? ບັນຫາມັນກໍຄືໂອລິງຕົວນີ້ເນາະ ໃນໂຕເຂັມໂຫຼດລູກນີ້ມັນຈະມີໂອລິງຢູ່ເນາະ ນີ້ MCK2 ບໍ່ວ່າງານຫວຽດທຸກລຸ້ນເນາະ ງານຫວຽດທຸກລຸ້ນ ມັນຈະມີເຂັມໂອລິງຕົວນີ້ເນາະ. ເວລາເຮົາຍັດເຂົ້າໄປເນາະ ມັນຈະມີເຂັມໂອລິງຕົວນີ້ ໃສ່ໂອລິງຕົວນີ້ທັບໄວ້ເນາະ ທັບໃຫ້ມັນແໜ້ນເນາະ. ມັນຈະຖືກລັອກແບບນີ້ເນາະ ນີ້ ຄືຕອນເຮົາຫາງທຳອິດຫັ້ນ ມັນຈະຄັບເນາະ ມັນຈະຄັບແບບນີ້ ຖືວ່າມັນຈະໂອເຄເນາະ. ຖືວ່າມັນຢູ່ ຕົວນີ້ແມ່ນຂອງສະເພາະ MC ເນາະ ບໍ່ວ່າ MC ງານຫວຽດທຸກລຸ້ນແມ່ນສາມາດປ່ຽນວິທີນີ້ໄດ້ເນາະ ປ່ຽນວິທີນີ້ໄດ້ ເພາະວ່າຖ້າສົມມຸດຄັນສາກນີ້ຫຼວມເນາະ ແມ່ນໂອລິງຕົວນີ້ຈ່ອຍເນາະ ໂອລິງຕົວນີ້ຈ່ອຍ ຫຼືວ່າບາງຮ້ານເຂົາປະກອບໄວ້ກໍລືມໃສ່ອັນນີ້ໃຫ້ກໍມີເນາະ. ລືມໃສ່ໂອລິງໂຕນີ້ໃຫ້ກໍມີ. ໂຕນີ້ແມ່ນສະເພາະຄລິບແປງຄັນສາກເນາະ ຄລິບແປງຄັນສາກ. ຕຶກ ນີ້ ຖ້າສົມມຸດເຮົາໂອລິງຈ່ອຍເນາະ ໂອລິງຈ່ອຍ ມັນຈະບໍ່ໄປຂັບກັບໂຕນັ້ນເນາະ ມັນຈະບໍ່ຂັບກັບບູດຢາງນີ້. ຖ້າສົມມຸດເຮົາຫ່າງປຶບ ນີ້ ນີ້ ເຮົາຕຳໜ້ອຍໜຶ່ງມັນກໍໄປແລ້ວເນາະ. ນີ້ ສົມມຸດເຮົາຫ່າງແບບນີ້ ລົມພັດອອກມັນກໍໄປເນາະ. ນີ້ ນີ້ ມັນຫຼວມແບບນີ້ເລີຍເນາະ ນີ້ ມັນຫຼວມແບບນີ້ເລີຍ. ໂຕນີ້ແມ່ນຄລິບສຳລັບມືໃໝ່ເນາະ ລູກຄ້າສາມາດເອົາໄປປ່ຽນເອງໄດ້ເນາະ ບໍ່ຫາເຂົ້າຮ້ານເນາະ ໂຕນີ້ເນາະ. ຫັນໃສ່ປຶບ ນີ້ ເຮົາມາປ່ຽນຕົວນີ້ກະ ປຶບ ແໜ້ນເນາະ ແໜ້ນ. ນີ້ ຕົວນີ້ແມ່ນຄລິບສະເພາະປ່ຽນໂອລິງເຂັມເນາະ ໂອລິງເຂັມໃຫ້ໂຕຄັນສາກ ຄັນຂອງຄັນໂຫຼດລູກນີ້ບໍ່ຫຼວມເນາະ. ນີ້ ນີ້ ບໍ່ຫຼວມເນາະ ບໍ່ຄືໂຕເມື່ອກີ້ເນາະ. ສຳລັບລູກຄ້າສົນໃຈຊຸດເຟຣມເຮົາກໍມີຄືກັນເນາະ. ໂຕນີ້ແມ່ນສະເພາະໂອລິງເນາະ ໂອລິງແຕ່ລະຂະໜາດຈະມີຕາມນີ້ເລີຍເນາະ. ສາມາດຊື້ໄປເກັບໄວ້ໃສ່ສູບເນາະ ສູບ PCP ຫຼືວ່າສາມາດໃສ່ກັບ ບໍ່ວ່າຈະເປັນເຄື່ອງໃນຂອງເຂັມ ເຂັມຄືເຮົາໃສ່ເມື່ອກີ້ນີ້ເນາະ ເຂັມຄືເຮົາໃສ່ເມື່ອກີ້ນີ້ ຫຼືວ່າຈະໃສ່ກັບຄໍວາວກໍໄດ້ເນາະ ວາວຄໍຖັງ ຫຼືວ່າຄໍວາວທີ່ຕໍ່ມານີ້ກໍສາມາດໃສ່ໄດ້ເນາະ. ມັນຈະມີຫຼາຍຂະໜາດເນາະ. ລູກຄ້າສົນໃຈສາມາດທັກເບີໜ້າໂປຣໄຟເນາະ ຖ້າເຮົາມີເກັບປາຍທາງເນາະ WhatsApp ແມ່ນ 98464155 ເນາະ. ສຳລັບຄລິບນີ້ກໍເຮົາຈະມາແນະນຳສ່ຳນີ້ເນາະ. ໂຕນີ້ແມ່ນສຳລັບມືໃໝ່ເນາະ ສຳລັບມືໃໝ່ ສຳລັບມືໃໝ່ທີ່ສັ່ງເຄື່ອງໄປ ຫຼືວ່າໃຊ້ດົນແລ້ວບໍ່ຮູ້ປ່ຽນເນາະ. ເວລາລົດໂຕນີ້ມີບັນຫາເນາະ. ໂຕນີ້ແມ່ນຊຸດເຟຣມ ເຮົາຍັງບໍ່ໄດ້ຍິງສະຕິກເກີໃສ່ເນາະ. FX Air Gun ເນາະ Made in Swiss ເນາະ ໂຕນີ້ເຂົ້າມາໃໝ່ ເຮົາຍັງບໍ່ໄດ້ຍິງສະຕິກເກີໃສ່ເນາະ. ສຳລັບຄລິບນີ້ກໍປະມານນີ້ເນາະ. ລູກຄ້າສົນໃຈເຄື່ອງທັກເບີໜ້າໂປຣໄຟເດີ.